ໄດ້ມີໃໝ່ເນາະ ນອກຈາກກິນນ້ຳແລ້ວ ເຮົາກໍສວນເຂົ້າໄປ ສວນເຂົ້າໄປ ມັນເຕັມທ້ອງແລ້ວ ມັນຊິລ້າງລຳໄສ້ບາດນີ້. ຄູບາເພິ່ນມ້ຽນເດີ. ອັນນີ້ວິທີໃໝ່ ບໍ່ໄດ້ຮຽນນຳໃຜ ຄິດເອົາເອງ ມັນໄດ້ຜົນ ມັນໄດ້ຜົນ. ສະບາຍດີ FC ທຸກຄົນເດີ. ອັນນີ້ແມ່ນວັດສີສະເກດເນາະ ນະຄອນຫຼວງວຽງຈັນເນາະ. ໂຕ ອ ທີສີ່ ມື້ນີ້ແມ່ນໃສ່ບາດຢູ່ວັດສີສະເກດເນາະ. ສາທຸນຳກັນເດີ. ມັນຍັງບໍ່ອອກ ມັນຍັງບຸດມິດຢູ່. ເຮົາຊິນັ່ງຊິຄິດຫຍັງ ມັນກະຍັງຂຸ້ນຍັງບົວຢູ່. ຖ້າມັນ ບັນຍາກາດຍາມຕອນເຊົ້າ ມັນສະຫວ່າງໄປ ຟັງພະອາຈານ ຄິດຫຍັງກໍລຸໆໂປ່ງໆ ຍ່າງໄປໃສກໍ ບັນລະຍາຍ ຄ່ອງແຄ້ວ ເລື່ອງ ອ ເນາະ. ສະເພາະອາດຕະມາໃດ ອ ກໍມີຫຼາຍ ອ ເພິ່ນວ່າ ອາດຕະມາເນາະ ຕົວນີ້ ນີ້ກໍຈະມີໂຮງທານ ອ ເອົາສານພິດອອກນີ້ນະ ຖືກຂະໜາດເລີຍ ມັນເປັນສານພິດອີ່ຫຼີ. ຊີ້ນປາ ຜັກສົດ ໝາກໄມ້ສົດ ໄຂ່ເນາະ ຫາໝູ ເຮົາບໍ່ຮອດຫາໝູ ຈະເປັນທາງໃນວັດເນາະ. ແຕ່ວ່າຄັນ 50 60 70 ໄປແລ້ວ ຕ້ອງເບິ່ງສຸຂະພາບເຮົານະ. ຄັນເຮົາບໍ່ຮັກສາເຮົານີ້ນະ ມັນຈະທຳລາຍເຮົາ. ແມ່ເຖົ້າໃຫຍ່ຈັນສີ ເຮົາກໍເບິ່ງບໍ່ໄດ້ ເກີດແກ່ເຈັບຕາຍ ພັດພາກຈາກກັນໄປ. ແຕ່ວ່າຜູ້ມີອາຍຸສັ້ນ ເພາະເຮົາໄດ້ທຳບຸນຫຼາຍ ໄດ້ສ້າງຄຸນປະໂຫຍດໃຫ້ ເອົາໃນມື້ນີ້ຫັ້ນ ອາດຕະມາໄດ້ກຳລັງໃຈຈາກແຂງແຮງຄືກັນ ເຮົາບໍ່ເຖົ້າບໍ່ແກ່ເນາະ. ຜູ້ເຖົ້າຜູ້ແກ່ກໍໃຫ້ແຂງແຮງເນາະ. ຂໍໃຫ້ຄຸນພຸດພະທຳພະສົງປົກປັກຮັກສາ ໃຫ້ຢູ່ເຢັນເປັນສຸກທຸກອົງທຸກຄົນທຸກທ່ານດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ຂໍນ້ອມຮັບຄຳພອນປະເສີດຈາກພະເດດພະຄຸນພະອາຈານໃຫຍ່ ທີ່ໄດ້ເມດຕາໃຫ້ສາຫຼານເປັນບຸນເປັນກຸສົນ ເນື່ອງຈາກເຮົາໄດ້ສູດປະລິດຕະມົງຄຸນເປັນທີ່ຮຽບຮ້ອຍ ສຳລັບການສູດບາດກໍຈະບໍ່ໄດ້ສູດ. ຂໍຈະເລີນພອນທາງແມ່ອອກເກດແກ້ວ ສີສຸລິດ ໃນນາມເຈົ້າພາບ ເຈົ້າສັດທາບາງປັດໄຈທັງເບິດໃນມື້ນີ້ ຂຶ້ນມາເທິງເບື້ອງໜ້າ ພະອາຈານໃຫຍ່ ປະທານໃຫຍ່ນ້ອຍ ສຸເສນ ທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ເຄນບາງປັດໄຈ. ຈະເລີນພອນແມ່ອອກເກດແກ້ວ. ເຊິ່ງວຽກງານການສ້າງສາການພັດທະນາຂອງວັດສີສະເກດ ບໍ່ວ່າຈະເປັນກຸຕິກໍດີ ຫຼາຍຢ່າງ ໄລຍະຫຼັງມາທາງແມ່ອອກເກດແກ້ວໄດ້ເປັນຜູ້ມອບຖວາຍ. ຈະເລີນພອນທາງແມ່ອອກເກດ ເຂົ້າມາທາງເບື້ອງໜ້າ ແລະ ອີກຊຸດສັງຄະທານ ແລະ ຊຸດບາງປັດໄຈຊຸດໜຶ່ງ ພະເດດພະຄຸນພະອາຈານໃຫຍ່ມະຫາເວດ ມະເສໄນ ໄດ້ເມດຕາໃຫ້ທາງສິດສານຸສິດຈະນ້ອມນຳໄປຖວາຍພະອາຈານໃຫຍ່ ມະຫາບຸນມາ ສິມມະພົມ ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເປັນປົກກະຕິເວລາມີງານວັດສີສະເກດ ທາງສິດສານຸສິດ ຫາກບໍ່ໄດ້ຂາບອາລາທະນານິມົນພະເດດພະຄຸນມາ ເນື່ອງຈາກທາດຂັນຂອງພະເດດພະຄຸນກໍຈະໄດ້ນຳໄປນ້ອມຖວາຍຢູ່ທີ່ຈັງຫວັດບ້ານຝາຍ. ທາງຍາທ່ານໃຫຍ່ຈະໄດ້ຖວາຍມູນ